ມື້ນີ້ໄດ້ຂົ້ວເສັ້ນເຝີເສັ້ນໃຫຍ່ ຫຼືວ່າຜັດຊີອິ້ວເນາະ. ກ່ອນອື່ນກໍຈະມີກ່ຽວຫອມ ກະທຽມ ແລ້ວກໍເອົາຊີ້ນໄປຂົ້ວ ຊີ້ນໃຫ້ມັນເອືອບແດ່ໜ້ອຍໜຶ່ງແລ້ວເນາະ ແລ້ວກໍຊິໃສ່ພິກໄທ ຊີອິ້ວ ຊີອິ້ວຝາຂຽວຫັ້ນນະ ກະໆເອົາ ແລ້ວກໍຊີອິ້ວຫວານ ເຮັດໃຫ້ມັນມີສີສັນແດ່ ແລ້ວກໍແປ້ງນົວ ໃສ່ແປ້ງນົວເນາະ ແລ້ວກໍນ້ຳຕານ ແລ້ວບາດນັ້ນກໍໃສ່ນ້ຳມັນຫອຍ ກະໆເອົາເດີພວກເຈົ້າເດີ ຂ້ອຍກໍບໍ່ໄດ້ຮູ້ປະລິມານຫັ້ນນະ ມີແຕ່ກະເອົາແລ້ວກໍຊິມເອົາ ໄດ້ລົດຊາດແລ້ວກໍໃສ່ຜັກ ຜັກຫັ້ນແມ່ນໄປລວກແລ້ວ ສຸກແລ້ວເນາະ ແລ້ວກໍມາຂົ້ວໆໃສ່ ຊິມເອົາຕາມຕົວເອງມັກຫັ້ນແຫຼະ ແລ້ວກໍໃສ່ໄຂ່ຈັກສອງໜ່ວຍເຂົ້າໄປເນາະ ຄົນໆໆໆ ແລ້ວກໍປິດໄຟເນາະ ຕື່ມເກືອໜ້ອຍໜຶ່ງ ຂ້ອຍຊິມເບິ່ງວ່າມັນຈາງ ກໍເລີຍຕື່ມເກືອໜ້ອຍໜຶ່ງກ່ອນປຸງ ແລ້ວກໍໃສ່ເສັ້ນ ເສັ້ນຫັ້ນບໍ່ແມ່ນເສັ້ນແບບບ້ານເຮົາແທ້ໃດ ມັນຫາບໍ່ມີ ກໍເລີຍໄດ້ໃສ່ ເອົາເສັ້ນແຜ່ນຫໍ່ຍໍຂາວຫັ້ນນະ ມາເຮັດເອົາ ມາແຊ່ນ້ຳ ແຊ່ນ້ຳອ່ອນໜ້ອຍໜຶ່ງ ແລ້ວກໍມາຕັດເປັນເສັ້ນເນາະ ແລ້ວກໍເອົາມາໃສ່ແທນ ມັນກໍແຊບໄປອີກແບບໜຶ່ງ.